150 ກ້ອນ. ປະມານ 150 ກ້ອນ. 150 ກ້ອນ ຄັນກ້ອນ 4000 ເທົ່າໃດເຮີ້ຍ? ດຽວເນາະ ເງິນຫ້າຫົກແສນ. ທາງບ່າວບຸນບ້ານປ່າເນາະ ເພິ່ນເອົາເງິນທີ່ສ່ວນທີ່ເຫຼືອ ເພິ່ນຊື້ປູນມາ ສ່ວນທີ່ເຫຼືອນີ້ຍັງລ້ານໜຶ່ງ ເພິ່ນວ່າ ກໍເລີຍມອບໃຫ້ທາງສາວບຸນນີ້ໄວ້ຊື້ສິ່ງໃດທີ່ມັນບໍ່ພໍ ເພິ່ນວ່າ ກໍພໍດີເລີຍພີ່ນ້ອງເອີຍ. ບລັອກທາງຊ່າງເພິ່ນວ່າເພີ່ມອີກ. ບໍ່ກ້າມາຜູ້ດຽວ. ຖາມທາງກັນມາຢູ່ ບໍ່ ວ່ານັ້ນ ທາງໃດດີ ເອີ ບອກບາດນີ້ວ່າ ຈັກທາງໃດເປັນທາງໃດຕິ. ລຸຍໆມາ. ຄ່ອຍມາເດ້ ຮອດແລ້ວບໍ່ເອີຍ ຮອດແລ້ວບໍ່ ວ່າຖາມກັນ. ເອີ ຕົວໃກ້ໆໜຶ່ງ. ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນພີ່ນ້ອງ ພໍ້ກັນຄືເກົ່າຄືເດີມເດີ ກັບຊ່ອງສາວບຸນມາເນາະ. ພໍ້ກັນຄືເກົ່າພີ່ນ້ອງ ອັບເດດທາງເຮືອນສາວນ້ອຍນີ້ແຫຼະພີ່ນ້ອງເອີຍ. ຊ່າງເພິ່ນກໍໄວເດ້ພີ່ນ້ອງ ຜູ້ວົງກົບນີ້ຖືວ່າຕັ້ງຮອບເບິດເລີຍພີ່ນ້ອງເອີຍເນາະ. ມື້ນີ້ທາງເຮົາກໍຄ່ຳແລ້ວພີ່ນ້ອງ ທາງສາວບຸນວ່າ ຖ້າວ່າປູນບໍ່ພໍເນາະ ແມ່ນວ່າໄດ້ຢຸດມື້ອື່ນນະ. ພໍດີມື້ນີ້ທາງບ່າວບຸນພີ່ນ້ອງ ທາງຜູ້ໃຫຍ່ບ່າວບຸນບ້ານປ່າເພິ່ນສັ່ງປູນມາເນາະ ເພິ່ນໂທມາໃຫ້ສາວບຸນສັ່ງໃຫ້ ປູນມາຕອນນີ້ກຳລັງລົງຢູ່ພີ່ນ້ອງເອີຍ. ດີໃຈນຳສາວບຸນກໍໄດ້ເນາະ ຄິດວ່າຊິໄດ້ຢຸດກ່ອນຫັ້ນນະ. ພໍດີທາງບ່າວບຸນເພິ່ນເອົາປູນມາ ກໍຖືວ່າໂຊກດີແລ້ວພີ່ນ້ອງເນາະ. ທາງເຮືອນສາວນ້ອຍກໍຖ້າວ່າຄ່າຊ່າງມາຄົບກໍຖືວ່າໄດ້ລຸຍຕໍ່ເລີຍປະມານນີ້ນະເນາະ. ເພາະວ່າທາງສາວບຸນນີ້ ຄ່າຊ່າງນີ້ໄດ້ແຕ່ຄ່າກໍ່ພີ່ນ້ອງເອີຍ. ຄັນວ່າໄດ້ອີກ ຄ່າສາບກໍ 7500 ຄ່າເທພື້ນກໍ 5000 ກໍຖືວ່າແລ້ວເລີຍທາງເຮືອນສາວນ້ອຍນີ້ເນາະ. ອ່ະ ດຽວຊິໄປອັບເດດເບິ່ງກ່ອນພີ່ນ້ອງເອີຍ. ອ່ະ ນີ້ເດ້ພີ່ນ້ອງເອີຍ ເອີ ເທີ ຮຽບຮ້ອຍພີ່ນ້ອງ ຕັ້ງວົງກົບຮຽບຮ້ອຍບໍ່ເຮີ້ຍ? ມື້ ຕັ້ງເບິດແລ້ວ ຕັ້ງເບິດແລ້ວ ມີແຮງແລ້ວບັດນີ້ເນາະ. ຍັງແຕ່ເທຄານສອງຄານບໍ່ມື້ອື່ນ? ສອງຄານແລ້ວກໍ ແມ່ນໆ. ຕັ້ງລູກແກ້ວໄດ້ບັດນີ້ ຕັ້ງລູກແກ້ວ ແລ້ວກໍລຸຍຕໍ່ເລີຍເນາະ. ແມ່ນ. ໂດຍ ມື້ອື່ນຄັນວ່າກໍ່ ຄັນວ່າມັນເບິດນະ ກະໂທບອກເດີ ຄັນວ່າຈັ່ງໃດ ແລ້ວກະຊິໄດ້ອັນ ຖາມເບິ່ງເຂົາ ມັນບໍ່ຫຼາຍ ເຂົາມາສົ່ງໃຫ້ເຮົາບໍ່ຊີ້ນະ. ຄັນບໍ່ພໍກໍຊິບໍ່ຫຼາຍດອກເນາະ. ແມ່ນ. ມື້ອື່ນນີ້ບໍ່ໄດ້ມາ ມື້ອື່ນນີ້ຊິໄປພຸ້ນແຫຼະ ລົງວຽກທາງນັ້ນກ່ອນປະມານສອງມື້ ມື້ສາມກໍຂຶ້ນມາແລ້ວ ຕອນເຊົ້າ. ຄັນສົມມຸດລົງມື້ອື່ນກໍນອນຄືນໜຶ່ງນີ້ກໍ ໄກເນາະ. ແມ່ນ ເພາະວ່າໄປວຽກທາງນັ້ນແດ່ນະ ກໍພາກັນທ່ຽວເອົາກ່ອນ ຊ່ວງບໍ່ໄດ້ມາ. ເອີ ປູນກໍມາເດ້ ແຕ່ກີ້ວ່າຊິໄດ້ໂຈະໄດ້ມື້ອື່ນນີ້ວ່າ ແມ່ນວ່າມື້ອື່ນນີ້ຢຸດເດີວ່າ ສັ່ງເພິ່ນເນາະ. ເອົາ ຄັນ ແມ່ນ ຄັນມັນບໍ່ມາເຮົາກໍໄດ້ຢຸດແມ່ນລະວ່າ. ແມ່ນ. ເອົາ ດຽວອັບເດດເບິ່ງກ່ອນພີ່ນ້ອງເອີຍ ຈັກໜ້ອຍຈັ່ງຊິພາເພິ່ນເມືອ ພາເພິ່ນເມືອຄ່ຳໆກັນເນາະ. ກໍປະມານນີ້ແຫຼະພີ່ນ້ອງເອີຍ ຜູ້ຍ່າງໄປເບິ່ງກ່ອນ ທາງພຸ້ນເອົາປູນລົງແຊວໆຢູ່. ນີ້ ປ້າ ແມ່ນຫຍັງເຖົ້າຍົນ ເຈົ້າຊິນອນຢູ່ນີ້ບໍ່? ນີ້ ນີ້ພີ່ນ້ອງ ປ້າເຕີ ເບິ່ງກ່ອນ. ເອົາ ພີ່ນະ ພີ່ນ້ອງເອີຍ ແມ່ນຫຍັງເຈົ້ານັບຫຍັງຫັ້ນນະ? ລະນັບບລັອກພີ່ນ້ອງເນາະ. ເອີ ພີ່ ໂອ້ຍ ຄິດວ່າຊິໄດ້ຢຸດຢູ່ໄດ໋ມື້ອື່ນນີ້ ບ່າວບຸນເອີຍ. ໂດຍ ສະບາຍດີ. ຄິດວ່າຊິໄດ້ຢຸດແລ້ວ ບອກຊ່າງ ເອີ ຄັນບໍ່ມີປູນມື້ອື່ນຢຸດເດີວ່າ ປູນເບິດສຸດທ້າຍສອງສອບໂຕນີ້ວ່າ. ເອີ ຫາກໍມາເຮົາກໍເນາະ. ໂດຍ ມາຢູ່ໄດ້ສອງມື້. ໂດຍ ໂດຍ ກໍບໍ່ຕິດອກ ວຽກຫຼາຍພີ່ນ້ອງເອີຍ ທາງບ່າວບຸນເພິ່ນກໍໄດ້. ໂດຍ ໄປງານອັນນ່າແຕ່ງເພິ່ນອີກ ໄປຫາກິນບັດເຊີນ ກິນລາບຊີ້ນກ່ອນ. ເອີ ໄປຫາກິນກ່ອນເນາະ. ຫາກິນກ່ອນນະເນາະ. ໄປຫາຈ່າຍເງິນ ຫາຈ່າຍເງິນ ຫາຈ່າຍເງິນ. ເອີ ພໍດີແລ້ວພີ່ນ້ອງເອີຍເນາະ ກໍຖືວ່າມາໄວຢູ່. ຂ້ອຍບອກຊ່າງວ່າມື້ອື່ນນີ້ຢຸດເດີວ່າ ປູນຂ້ອຍເບິດແລ້ວວ່າ. ເພິ່ນກໍບໍ່ຢາກຢຸດແລ້ວເນາະ ມັນ ແມ່ນ ມັນແບບວ່າມັນໄກ. ໂດຍ ແມ່ນ ມື້ອື່ນເພິ່ນພັດຊິໄດ້ທ່ຽວມາເອງຊ້ຳ ຂ້ອຍກໍຊິລົງສາລະວັນມື້ອື່ນນີ້. ອັນນີ້ບາງມື້ກໍຮັບສົ່ງບໍ່? ແມ່ນ ບາງມື້ກໍເພິ່ນມານຳ ແລ້ວກໍເມືອນຳກັນຊີ້ນະ. ເອີ ເພິ່ນກະບາງມື້ເພິ່ນກະມາເອງ ກະຫາກະໄດ້ສອງເທື່ອເພິ່ນມາເອງນະ. ມື້ໃດເຮົາພະມາ ເຮົາກະມານຳ ແລ້ວບັດແລງເຮົາມາເອົາຊີ້ນະ. ເອົາປູນມາ 50 ສອບ ເພິ່ນວ່າຊິພໍຢູ່ດອກ ບໍ່ບຸນເລີຍ. ກັບຂ້ອຍສັ່ງເອົາເຫຼັກມານຳ 2 ເສັ້ນ ກີ້ນີ້ເອົາມາໃຫ້ຢູ່ບໍ່? ບໍ່. ໂດຍ ໂດຍ ມາກັບບ່າວຕູນບໍ່? ໂດຍ ໂດຍ ເອົາຊັ້ນ ໃຫ້ທາງບ່າວບຸນເພິ່ນ ໂດຍ ໂດຍ ເຄຍທາງປູນກ່ອນເນາະ. ໂດຍ ຂອບໃຈຫຼາຍໆ. ໂດຍ ຂອບໃຈຫຼາຍໆ. ທາງບ່າວບຸນເພິ່ນເອົາປູນມາ ພີ່ນ້ອງ ກະແລ້ວພໍດີແລ້ວບາດນີ້. ຊານລານແປ້ນກະເປະພໍດີຄັກ ພີ່ນ້ອງເອີຍເນາະ. ເພິ່ນເອົາປູນມາໃຫ້ແລ້ວບາດນີ້ ພີ່ນ້ອງເອີຍ. ເບິ່ງ ຍ່າງມາຫາທາງຊ່າງເຮົາກ່ອນ. ວ່າພາກັນແຍງເດ້ ເປັນຈັ່ງໃດເຮີ້ຍ ວ່າສີມືເຮົາ ເພິ່ນວ່າໄດ້ ເພິ່ນຄຸຍກັນ. ຍັງຈັກກ້ອນເຈົ້ານັບນະ? ຫຶ? 70. ຍັງ 70 ກ້ອນ. ເອົາອີກ ປະມານ 150 ກ້ອນ. ປະມານ 150 ກ້ອນ. 150 ກ້ອນ ຄັນກ້ອນ 4000 ເທົ່າໃດເຮີ້ຍ? ດຽວເນາະ ເງິນຫ້າຫົກແສນພຸ້ນບໍ່? ບໍ່ ເອີ ອີກ 150. 150. 150 ກ້ອນນີ້ແຫຼະ. ໂດຍ ໂດຍ ຈັ່ງຊັ້ນແທ້ຊິໄດ້ອັນ ມື້ອື່ນບໍ່ໄດ້ມາກໍຊິໂທນະ ວ່າໃຫ້ເພິ່ນມາສົ່ງໃຫ້ຊີ້ນະ. ເພາະວ່າມັນ ເນາະ ເທົ່ານີ້ຍັງ 70 ໂດຍ ໂດຍ ດຽວຊິໂທໃຫ້ ບໍ່ພໍມາພໍດີກະເທີນເຮັດ. ແມ່ນແລ້ວ ມາໂລດ ມື້ອື່ນກໍພໍດີປູນເພິ່ນກໍມາໃຫ້ເລີຍ ບໍ່ຕ້ອງຢຸດ. ແຕ່ກະຊິທີລີ ທີລີແລ້ວ ມື້ອື່ນອອກແຕ່ບ້ານຈັກໂມງເດ້ເນາະ? 7 ໂມງ. 7 ໂມງ ມາຮອດພີ້ຈັກໂມງມື້ນະ? 9 ໂມງກວ່າເລີຍ. 9 ໂມງກວ່າ ມັນກໍສ່ຳກັບ 8 ໂມງປາຍເນາະ ຈຶ່ງໄດ້ມາກະ. ຫານລາວແຮງຈື່ແຕ່ຍົນ ວ່າແຕ່ 7 ໂມງຕິ. ເອີ ເນາະ. 7 ໂມງ. ພີ່ນ້ອງ ເພິ່ນວ່າເອົາປູນອີກ 150 ເພິ່ນວ່າ ອັນນັ້ນນະ ບລັອກ. ຊັ້ນແຫຼະ ຂ້ອຍກໍເວົ້າດົງໜ້າດົງຫຼັງ. ນີ້ເດ້ເຫຼັກ ເອົາມາກີ້ນີ້ພີ່ນ້ອງເອີຍ ພໍດີພໍບາດນີ້ເນາະ. ພໍດີພໍບາດນີ້ນະ. ເອົາ ພໍດີໄດ້ທັງ ຮະ ໂອ້ຍ ໄກເດ້ ມັນໄກເຕີບຢູ່ເດ້. ໄກເຕີບຢູ່. ບໍ່ ດຽວຊິໂທຫາດອກໃຫ້ເພິ່ນມາສົ່ງໃຫ້. ແມ່ນ ແມ່ນ ຊິໃຫ້ເພິ່ນນັ້ນ ກະພໍບໍ່? 200 ກວ່າ ຕົວເກົ່ານະ. ຕົວເກົ່າ 70 ນະ. ຕົວເກົ່າ 70 ຄັນເອົາມາ 200 ເອົາມາ 150 ກໍຕົກຢູ່ 220 ເນາະ. 220 ມັນກໍເທົ່ານີ້ກໍປະມານ 20. ໄລ່ເບິ່ງຫັ້ນແຫຼະ. 30. ໄລ່ເບິ່ງ ຄັກຢູ່ເດ້ເນາະ ບັດເຮັດແລ້ວກໍໄດ້. ງາມຢູ່ບໍ່? ຄັກບໍ່? ລາວຄັກແລ້ວຊົງນີ້ລະ. ບໍ່ເຄີຍມີໃສເດ້ ຫາກະມີສອງຫຼັງນີ້ ຊົງນີ້. ແມ່ນ ມັນເຮັດພໍດີ ພໍດີງາມຫັ້ນນະ. ບ້ານເຮົາຍັງບໍ່ມີເດ້. ຍັງບໍ່ມີ. ຂ້ອຍຊິໄວ້ເຮັດເຮືອນໃຫ້ລູກຊາຍຂ້ອຍແຫຼະ ວ່າລູກຊາຍຂ້ອຍຫາເງິນໄດ້ກັນ. ແຕ່ມີແຕ່ຊົງດຽວຢູ່ຫຼັງຄາ ແຕ່ຊ່ວງກໍ່ມັນ ແຕ່ວ່າຊ່ວງກໍ່ມັນບໍ່ຄືກັນ. ແຕ່ວ່າເຮົາອອກແບບບໍ່ຄືກັນ ລາງເທື່ອກໍຂັ້ນສອງຫ້ອງຢູ່ ແຕ່ວ່າປະຕູຢູ່ນອກ. ແຕ່ອັນນີ້ເຮົາເຮັດປະຕູຢູ່ໃນຊີ້ນະ. ຄືວ່າຊິບໍ່ມີຫ້ອງເນາະ ເຂົ້າມາແບບເປັນລັອກ. ເອີ ເບິ່ງຄືບໍ່ມີປະຕູຕິ. ເອີ ວ່າແລ້ວລັອກໃຜລັອກມັນຄັກເດ້ເພິ່ນວ່າ. ອ່ະ ພີ່ນ້ອງເອີຍເນາະ ປະມານນີ້ແຫຼະ ເຮົາກໍໄດ້. ຕາເວັນແດງ. ຮະ ຕາເວັນແດງເດ້. ໂອ້ຍ ແດງກະຢ່າມັນ ມັນທັນໄດ້ຕົກດິນເດ້ບັດນີ້. ພີ່ນ້ອງເອີຍ ພໍດີທາງບ່າວບຸນບ້ານປ່າເນາະ ເພິ່ນເອົາເງິນທີ່ສ່ວນທີ່ເຫຼືອ ເພິ່ນຊື້ປູນມາ ສ່ວນທີ່ເຫຼືອນີ້ຍັງລ້ານໜຶ່ງເພິ່ນວ່າ ກໍເລີຍມອບໃຫ້ທາງສາວບຸນນີ້ ໄວ້ຊື້ສິ່ງໃດທີ່ມັນບໍ່ພໍເພິ່ນວ່າ ກໍພໍດີເລີຍພີ່ນ້ອງເອີຍ. ບລັອກທາງຊ່າງເພິ່ນວ່າເພີ່ມອີກຈັກປະມານ 150 ເພິ່ນວ່າ ແຕ່ພໍບໍ່ພໍກໍຍັງບໍ່ຮູ້ ອັນນີ້ເພິ່ນກະໃຫ້ກ່ອນຫັ້ນນະ. ໂຕນີ້ກໍຊິໄວ້ຊື້ໃນສ່ວນນັ້ນເນາະ ມີແຕ່ທາງຊ່າງເພິ່ນ ດຽວມື້ອື່ນນະຊິສັ່ງມາໃຫ້ເນາະ ບັດຊິສັ່ງມາໃຫ້ ເຮົາກໍ ເພາະວ່າທາງເຮົານີ້ຊິເດີນທາງໄປທາງສາລະວັນມື້ອື່ນເດີອ້າຍເດີ. ກໍຕາມນັ້ນແຫຼະ ເຮົາກໍໄດ້. ມີແຕ່ຊ່າງມາ. ເອີ ມີແຕ່ຊ່າງເພິ່ນມາເອງເພິ່ນ. ເຈົ້າກໍຊ່ວຍຄືເຮົາເຄີຍຊ່ວຍແຫຼະ ຊ່ວຍວຽກຊ່ວຍງານ ໂຕໃດຊ່ວຍໄດ້ກໍຊ່ວຍໄປ. ໂດຍ ກໍເຮັດໄປນີ້ແຫຼະ ເຮົາກໍໄດ້. ຄືເຮົາເວົ້າໄປຫັ້ນແຫຼະເນາະ ນຳເຮົານະໄດ້ແຕ່ຄ່າຊ່າງກໍ່ນີ້ ຖ້າວ່າໂຕໃດ ຖ້າວ່າເພິ່ນກໍ່ແລ້ວເນາະ ຖ້າວ່າມີຄ່າຊ່າງມາເພີ່ມຊີ້ ກໍຊິໃຫ້ເພິ່ນສາບເລີຍ ຄັນບໍ່ມີກໍແມ່ນວ່າໄດ້ຈ່າຍຄ່າຊ່າງສ່ວນນີ້ໄປກ່ອນຫັ້ນນະ. ເຮັດຕາມຂັ້ນຕາມຕອນຕາມເງິນມາ ຄັນຜູ້ໃຫຍ່ໃຫ້ເງິນມາເພີ່ມກໍແມ່ນວ່າໄດ້ຕໍ່ໄປເລີຍຊີ້ນະ ພີ່ນ້ອງເອີຍເນາະ. ເຮົາເຮັດວຽກໃຫ້ຜູ້ໃຫຍ່ເພິ່ນ ທາງຊ່າງກໍຢາກເມືອແຫຼະ ແຕ່ຊ່າງຍົນກໍຕາເວັນຕົກ ຕາເວັນຕົກຢູ່ແລ້ວ ໄດ້ປູນມາ ຄ່ຳມື້ເນາະ ຄ່ຳກໍຄ່ຳມື້ ແນວມັນມື້ອື່ນນີ້ແຮງຄ່ຳ. ມີແຕ່ຈັ່ງຊີ້ແຫຼະອ້າຍເອີຍເນາະ ມີແຕ່ປູນກໍໄດ້ 50 ສອບ ປົກໄວ້ຄຸມໄວ້ເອົາ ຄືຊິພໍເນາະ 50 ນີ້ເນາະ. ຊ່າງວ່າພໍກໍພໍແລ້ວ ຊ່າງເພິ່ນວ່າພໍຢູ່ ພີ່ນ້ອງເອີຍ ກໍດີແລ້ວ ມັນໂຕມັນເຫຼືອ ເຮົາກໍຊິໄປຊື້ໂຕທີ່ມັນບໍ່ພໍ ເພາະວ່າມັນບໍ່ພໍເດ້ບອກ ເພາະວ່າເຮືອນລາວນະ ຄັນວ່າເຮົາກໍ່ຫ້ອງດຽວນະກໍຊິພໍຢູ່ ອັນນີ້ມັນເປັນສອງຫ້ອງ ສອງຫ້ອງນອນ ເຮົາບໍ່ໄດ້ກໍ່ ມີແຕ່ໜ້ອຍດຽວ ກະຫັ້ນກະກໍ່ເບິດເລີຍຫັ້ນນະ. ພີ່ນ້ອງເອີຍ ຕິດຕາມໄປນຳກັນນີ້ແຫຼະ ເບິ່ງ ຖ້າເບິ່ງບັດມາແຕ່ພຸ້ນນີ້ ເຈົ້າວ່າຊິແລ້ວປະບໍ່ຈັກ ແລ້ວປະບໍ່? ສາມມື້ ສີ່ມື້ແລ້ວປະເນາະ. ແລ້ວປະວ່າຊັ້ນເນາະ. ເອົາ ແລ້ວປະແຮງດີແລ້ວ ຂ້ອຍມາເຫັນນີ້ ໂອ້ຍ ຂ້ອຍວ່າແລ້ວແລ້ວ. ຍັງເຫັນແຕ່ເຮືອນນະ. ສ້າງໄວ້ຈັ່ງໃດວະ ມາຈອບຈີ ຄັນວ່າຂ້ອຍມາຮອດແຕ່ເວັນ ຂ້ອຍກໍຊິແວ່ມາເບິ່ງຢູ່ມື້ນັ້ນນະ ກໍຊິແວ່ມາເບິ່ງຄືກັນ. ອ້າວ ມີແຕ່ແບບນີ້ແຫຼະ ເຮົາກໍໄດ້ເນາະ ຜູ້ເພິ່ນກໍແລ້ວເບິດແລ້ວ ເພິ່ນຕັ້ງເບິດແລ້ວ ທັງໜ້າທັງຫຼັງກໍໄດ້ພີ້. ລົງໄປສາມມື້ແລ້ວ. ຮະ? ບໍ່ເກີນສາມມື້ແລ້ວ ບໍ່ເກີນສາມມື້ເວີຍ ຢ່າເວົ້າຈັ່ງຊັ້ນລາວວ່າ ລາວແຮງບໍ່ຢາກນັບທັງຊ່າງລາວເນາະ. ເງິນ ເອົ້າ ພີ່ນ້ອງເອີຍ ເງິນຈຳນວນນີ້ກໍດຽວຊິສັ່ງເບິ່ງວ່າມັນເບິດເທົ່າໃດ ຄັນກະເບິດເທົ່າໃດ ແລ້ວກໍຊິຝາກເງິນໄວ້ນຳທາງຊ່າງເພິ່ນນີ້ ບາດແລງໃຫ້ເພິ່ນຈ່າຍເນາະ. ດຽວເຮົາຊິໂທສັ່ງເພິ່ນ ຫຼັງຈາກເຮົາອອກຈາກນີ້ເນາະ ເຮົາກໍຊິກັບຄືກັນແລ້ວ ມັນຄ່ຳເດ້ ທາງຊ່າງກໍຢາກເມືອແລ້ວ ລາວເພື່ອຊິອອກນາເມືອ ແມ່ນຊິໄດ້ນອນເຮືອນ ໄດ້ອອກນາອີກເດ້ນີ້ ຊ່າງນີ້ເນາະ. ໄປ ເມືອແລ້ວບໍ່ບາດນີ້? ໄປເມືອແລ້ວ ໄປ ໄປເມືອຄືກັນແຫຼະ ຊ່າງເພື່ອເມືອເພິ່ນອອກນາ. ໂດຍ ສະບາຍດີເນາະ. ໂດຍ ໄປໃສຕໍ່ບາດນີ້? ຈັ່ງວ່າແຫຼະ ຫາກິນເຂົ້າແລ້ວ ຍັງບໍ່ໄດ້ກິນເຂົ້າເລີຍ. ຊິຫາກິນເຂົ້າ ເຈົ້າຢາກບ່ອນແຊບແລ້ວ ຂ້ອຍຊິບອກ. ໃສ? ເລີຍໄປຫັ້ນໜ້ອຍໜຶ່ງ ຮ້ານເຝີນ້ຳຕົກ ອາຫານຫຍັງມີຄົບເບິດ ແຊບໃດ໋. ຕາມສັ່ງກໍມີບໍ່? ມີ. ໃຄຢູ່ ຈະໄປໜ້ອຍໜຶ່ງ ເຈົ້າອອກຈາກປາກຊອຍນີ້ ໄປໜ້ອຍໜຶ່ງ ມັນຊິຢູ່ຊ້າຍມື ມັນຊິຂຽນຊື່ວ່າເຝີນ້ຳຕົກນີ້ ມີທຸກຢ່າງແຊບຢູ່ຫັ້ນ ໄປກິນປະຈຳ. ແມ່ນ ກິນເຂົ້າໄດ້ນີ້ນະ. ບໍ່ ໂດຍເນາະ ເອົ້າ ກິນເຂົ້າກ່ອນແລ້ວ. ໂດຍ ໂດຍ ແມ່ນໆ ຂ້ອຍກໍຊິເມືອຄືກັນເນາະ. ຂອບໃຈເດີບ່າວບຸນເດີເນາະ ສຳລັບເງິນໂຕນີ້ກໍໄດ້ ພີ່ນ້ອງເອີຍເນາະ. ທາງບ່າວຕູນນຳມາສອງຄົນ. ໂດຍ ແມ່ນແຫຼະ ມາ ບໍ່ກ້າມາຜູ້ດຽວ ຖາມທາງກັນມາຢູ່. ບໍ່ ທາງໃດດີ ເອີ ບອກບາດນີ້ວ່າ ຈັກທາງໃດເປັນທາງໃດຕິ. ລຸຍໆ ມາ ຂ້ອຍມາເດ້ ຮອດແລ້ວບໍ່ເອີຍ ຮອດແລ້ວບໍ່ວ່າ ຖາມກັນ. ຕົວໃກ້ໆ ໜຶ່ງ ໃກ້ໆ ເລີຍບໍ່? ໃກ້ເລີຍ ຫາວັດບໍ່ເຫັນຈັກເທື່ອ. ໂອ້ ເນາະ ເອີ້ນວ່າຫາວັດປ້າຍໃຫຍ່ບໍ່ເຫັນວັດ. ໂດຍ ໂດຍ ເຈົ້າຖາມຂ້ອຍກັນ ຊ່ຳຖາມເຈົ້າຫັ້ນແຫຼະ. ໂດຍ ໄປຊັ້ນ ກັບຄືກັນແຫຼະເນາະ. ເອົາ ຂອບອົກຂອບໃຈຫຼາຍໆ. ໂດຍ ໂດຍ ເອົາ ທາງບ່າວຕູນ ບ່າວບຸນ ພີ່ນ້ອງເອີຍ ມາສົມທົບໃສ່ກັນ ເອີຍ ພີ່ນະ. ເປັນຈັ່ງໃດສາວນ້ອຍ ໄດ້ບໍ່ກົບໃຫຍ່ນະ? ບໍ່ໄດ້ ບໍ່ໄດ້ ໄດ້ຫຍັງຊັ້ນ? ໄດ້ແຕ່ກະປູ. ໂອ້ຍ ກະປູຫຼັງແຂງ ກົບຫຼັງແຂງຄູ່ມື້. ເອີຍ ມື້ໃດກໍກະປູ ກະປູ ວ່າ. ອາຍເພິ່ນແດ່ ເຫັນບໍ່ ໄດ້ປູນມາໄດ້ບາດນີ້. ໂດຍ ສະບາຍດີ. ອັນ ຢ່າເຈາະຂຸມຂີ້ຍາງນັ້ນ ອາຍ FC ເພິ່ນເດ້. ໂອ້ຍ ໂອ້ຍ ພໍແລ້ວ. ໄດ້ຫຼາຍບໍ່ກະປູ? ຂາຍໃຫ້ເຂົາແລ້ວໄດ້ເງິນ. ໂອ້ ຂາຍໃຫ້ເຂົາ. ໂອ້ ແລ່ນກາຍຊ້ຳ. ແມ່ນລະ ເຈົ້າເອົາກັນຫາຢືນນີ້ ຂາຍແລ້ວແລ້ວ ຕອນຍ່າງຂຶ້ນມາ. ແມ່ຍ່າງເລາະຂຶ້ນມາທາງພີ້. ມື້ອື່ນນີ້ຂ້ອຍບໍ່ໄດ້ມາເດີ. ໂດຍ ຂ້ອຍຊິລົງສາລະວັນ ໂດຍ ເບິ່ງຊ່າງເບິ່ງຫຍັງເພິ່ນຫັ້ນແຫຼະ. ໂດຍ ພຸ້ນແຫຼະ ຂ້ອຍກໍກັບມາແຕ່ສາລະວັນພຸ້ນແຫຼະ ຊິແວ່ມາເບິ່ງເດີ. ມື້ອື່ນມາ. ມື້ອື່ນບໍ່ໄດ້ມາ ມື້ອື່ນ. ແມ່ນ ໄປຊັ້ນ ກັບບັດນີ້ເດີ. ໂດຍ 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 ດີມີແຮງສຸຂທຸກຄົນ. ພີ່ນ້ອງເອີຍເນາະ ພີ່ເດ້ ປາດເຕີ ຄັກໆໆໆ ອ່ອງຕ່ອງ ພີ່ນ້ອງເອີຍ ອ່ອງຕ່ອງແລ້ວບາດນີ້. ດີໃຈນຳທາງເຮົາກໍໄດ້ ຊິກັບບ້ານກັບຊ່ອງກ່ອນບາດນີ້ ພີ່ນ້ອງເອີຍ ເດີນທາງເຮົາກໍໄດ້. ທາງບ່າວບຸນເພິ່ນກໍເອົາປູນມາມອບ ຍັງເຫຼືອອີກລ້ານໜຶ່ງ ເພິ່ນກໍມອບໃຫ້ທາງສາວບຸນເນາະ. ສາວບຸນກໍຊິເອົາເງິນສ່ວນນີ້ໄປຊື້ບລັອກ ພີ່ນ້ອງ ຂີ້ໂທສັ່ງບລັອກເພິ່ນ. ນີ້ແຫຼະ ຜູ້ທາງອ້າຍເລ່ລາວກໍໄດ້ ປາດເຕີ ນະ ພີ່ນ້ອງເອີຍ ພຸ້ນເດ້ ຄອບຄົວເພິ່ນ ເອີເຕີ ລາວກໍໄດ້ໂຊກຫຼົ່ນທັບ ພີ່ນ້ອງເອີຍ. ເອົາ ໃສ່ແຊວ ໃສ່ແຊວ ໃກ້ຊິໄດ້ນອນເຮືອນໃໝ່ແລ້ວເນາະ. ເອົາ ບາດນີ້ຊິເມືອແລ້ວໄດ໋ ບາດນີ້ເດີ. ໂດຍ ເລກສາມໂຕ ສີ່ໂຕແດ່ວ່າຈັ່ງ ບໍ່ຖືກດອກ ມັນບໍ່ໄດ້ຊື້ກໍມັນນີ້ ເມືອໄປຄ່ຳເລີຍເນາະ. ແມ່ນ ເມືອຄ່ຳແຕ່ລະມື້ກໍບໍ່ໄດ້ຊື້ດອກເນາະ. ໄປກັບລະເດີ ບາດນີ້ເດີ ຢູ່ດີມີແຮງ ໄປໄປເໜືອກໍປອດໄພເບິດທຸກຢ່າງ ເຈົ້າກໍໄດ້ນະ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ມື້ນີ້ກໍທາງເຮົາກັບເມືອຄືເກົ່າຄືເດີມ ພີ່ນ້ອງເອີຍເນາະ. ລາພາຈາກໄປກ່ອນພີ່ນ້ອງ ມື້ນີ້ກໍໄດ້ ມື້ໜ້າພໍ້ກັນໃໝ່ເດີ. ຂອບຄຸນທຸກຄົນທີ່ຄອຍຕິດຕາມ ແລະກໍໃຫ້ກຳລັງໃຈເນາະ. ຂອບຄຸນ ຂອບຄຸນຜູ້ໃຫຍ່ທຸກທ່ານທີ່ເຂົ້າມາຊ່ວຍ ແລະກໍມາສົມທົບກັນເຮັດເຮືອນເຮັດຊານເນາະ. ອຳລາພາຈາກພີ່ນ້ອງ ສຳບາຍດີ.